ສະບາຍດີປ້າລຸງ ສະບາຍດີເດີ. ມາພົບມາເຈີກັບແມ່ນ້ອງເດືອນອີກແລ້ວ ຢູ່ເຮືອນຢູ່ຊານຄືເກົ່າ. ແມ່ນ້ອງເດືອນຂົນເຄື່ອງມາຈາກເຮືອນແມ່ຕູ້ເດີ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີ. ມາພົບມາເຈີມື້ນີ້ກໍຢູ່ເຮືອນ ຂົນເຄື່ອງໄປເຮືອນແມ່ຕູ້ເນາະ. ລູກປ້າເພິ່ນຂົນໃຫ້ ຈ້າງລົດໄຖເພິ່ນ ຫາເພິ່ນ ໃຫ້ເພິ່ນມາຂົນໃຫ້. ໄປເບິ່ງບັນຍາກາດນຳກັນເດີ ປ້າລຸງເບິດໆສູ່ຄົນ. ເບິ່ງບັນຍາກາດເພິ່ນຂົນເຄື່ອງ. ແມ່ນ້ອງເດືອນຢູ່ເຮືອນຢູ່ຊານຄືເກົ່າ. ມື້ນີ້ຍັງບໍ່ໄດ້ອອກໄປທາງໃດເລີຍ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີ. ອັນນີ້ກໍແມ່ນເມຍເພິ່ນເນາະ ອັນແມ່ນລູກປ້າ ເປັນຄົນເຄື່ອງແມ່ນ້ອງເດືອນມາຈາກເຮືອນ ແລ້ວກໍມາສົ່ງຢູ່ເຮືອນແມ່ນ້ອງເດືອນເອງ. ຂົນເຄື່ອງມາແຕ່ເຮືອນແມ່ຕູ້. ອັນນີ້ແມ່ນເຮືອນແມ່ນ້ອງເດືອນເດີ. ເດີ່ນບ້ານເຮືອນແມ່ນ້ອງເດືອນນີ້ນະ ເຮືອນແມ່ນ້ອງເດືອນແມ່ນຢູ່ແປະທາງເລີຍ ຢູ່ແປະທາງແດງເລີຍ ທາງໃຫຍ່. ໄປພຸ້ນກໍແມ່ນເຂົ້າບ້ານນາກະທິງ ພີ້ກໍໄປສະຫວັນໄປເຊໂນເນາະ ເສັ້ນທາງນີ້ນະ. ແມ່ນ້ອງເດືອນແມ່ນຢູ່ບ້ານນາກະທິງເດີ ຢູ່ບ້ານນາກະທິງ ຢູ່ບ້ານນາກະທິງ ຢູ່ເມືອງອາດສະພອນ ແຂວງສະຫວັນນະເຂດເດີ. ຝາກປ້າລຸງເປັນກຳລັງໃຈໃຫ້ແດ່. ເລກແມ່ກ້ອຍ ເອົາແລ້ວ. ໂອ້ຍ ໄປເລີຍ ໄປເລີຍກະ. ໂອ້ຍ ບັກຫ່າກິນຊີ້ນ ຕະແກ ນີ້ຂອງໂຄໄອ້ອິນໂດກະຈອນຂະໜາດນີ້ ຄືເວົ້າເຈີຕະແກເດັກເລີຍ. ລະໄປອັນດອງ. ອັນດອງນະໄປ. ອັນນີ້ແມ່ນລູກປ້າຂອງແມ່ນ້ອງເດືອນນະ ເພິ່ນມາຊ່ອຍຂົນເຄື່ອງ. ອາຍຸແມ່ລົດໃໝ່ບັກເຕຊິນ. 3 ນາທີ. ເຊື່ອເວີຍ ແນວກົບກອງຂຶ້ນນະ. ມາກອບກໍໄດ້. ຕໍ່ຢູ່ ມີແຕ່ປັນໄງກໍໄມ້ຕຳໃນຕຳເກຍ ຍືດຍົວະ ຍືດຍົວະໄປມາໃຫ້. ໄງຍ້ອນນີ້ ຍ້ອນແມັກເລີຍ. ແຈະເຈິກລະແຈະອີຈົບນາທີ. ເຄື່ອງຕ່າງປະເທດ. ຕາຫຸແລແອນອອຍຊະນາງ. ລະວັນນີ້ຕັ້ງກ້ອງແນ່ກໍຄືອົກໄປລະ ຊິນາຍ ຊິນ ຊິນ ເອັນນີ້ຕັ້ງກ້ອງນະແມັກລະ. ກຳລັງຂົນເຄື່ອງຈາກລົດນະ ຂົນເຄື່ອງມາຈາກເຮືອນແມ່ຕູ້. ຄັນຈົບຄລິບ ຕາປັນຕັດຄລິບ ໂທໄປເອີຍ ໃຫ້ມັນອ່ອຍ ມັນຈົບໃນໄວ້ ບຽກຄົນຊ່ວຍ. ໂອ້ຍ ຍັງໄງກັນກະເນຍທີ່ຕະ ຄືຕະດາງ ຄືຕະແອະນະ ຕະດາງ ຈົນຕະດາງເລີຍ ຈົນຕະດາງນີ້ອີດເລີຍ ຈົນຕະແອະໄດ້ປານໃດໄດ໋. ອັນເພຈະ ໜາວກໍຢອງ. ອາມຸດອັນມອມໄດ້ເນຍ ເອົາກອບຄືຕົວອາມຸດທີ່ຕ້ອງອວດຊິໄດ້. ແລ້ວເມຍເປຍ ໜາວກໍຊ່ວຍເຄີຍ ໜາວມັນນະ ເຕະ ອະແດໃຫ້ວັນມາໜ່ວຍ ອະແດເຄີມາໜ່ວຍ ອັນບ່ອນກ້ວຍບ້ານເຍົາໃໝ່ ຮະ ປັກລະໄມ້ບ່ອນກະນາງ ເຂົາເຈົ້າປັກເຈີ ນາກະເຈດອັນນາງ. ກະທຸງຈອງເປງໄທໄດ້ແສນປາຍໄດ້ພີ້ໄດ້. ອັນໂດຍ ກໍຈົບຄລິບພຽງເທົ່ານີ້ເດີ ມາພົບມາເຈີອີກຄລິບຕໍ່ໄປເດີ. ສະບາຍດີ ສະບາຍດີປ້າລຸງ ສະບາຍດີ.